ກໍມາຖ່າຍຂີ່ລົດຈັກເອົາກໍໄດ້. ໂດຍ. ເຮົາບໍ່ໄດ້ຂີ່ລົດຍາວ ກໍຂີ່ລົດຈັກໄປກັບ ໄປນຳເພິ່ນນັ້ນແຫຼະ ເພິ່ນໄປທາງໃດເຮົາກໍໄປນຳ. ໂດຍ. ໄປພໍໄດ້ເພື່ອໃຫ້ FC ເພິ່ນຮູ້ ຜູ້ໃຫຍ່ເພິ່ນຮູ້ ເພິ່ນເຫັນ. ໂດຍ. ເຮົາກໍນີ້ນະ ຢ້ານບໍ່ມີລົດມີລໍ້. ມື້ນັ້ນກໍຕັກເອົາໄດ້ ມື້ນັ້ນ. ຕັກສາຍ ບໍ່ມີລົດ ບໍ່ມີຄົນຂັບລົດນັ້ນ ກໍເລີຍຕັກ ຕັກເອົາ. ໂດຍ. ສ່ຳໃດຊິເອົາ ເອົາໂລດ. ເອົານ້ຳໃສ່ອີກ ຍັງ ຍັງ ຕາມເບິ່ງ ຕາມໄປ ໃສ່ຄຸ 10 ສອບ. ໂອ້ 10 ສອບ ພີ່ນ້ອງເອີຍ ສອບໜຶ່ງມີແຕ່ 30 ໂລ 10 ສອບກະ 300. ບາງເທື່ອບໍ່ເຖິງກໍມີນະ. ຄັນດົກອີກສ່ຳໃດເນາະ ຕິ. ໂອ້ ສ່ຳນີ້ ຄັນດົກ ນີ້ ເບິ່ງພຸ້ນ ກໍຖືວ່າລາຍໄດ້ດີພີ່ນ້ອງເນາະ. ຖ້າຜູ້ໃດມີສວນກໍປີໜຶ່ງໄດ້ແສນກວ່າບາດ 200,000 ບາດ 300,000 ກໍມີເນາະ 400,000 ຍັງມີນະ 400,000 500,000. ອ້າວ ພີ່ນ້ອງ ເປີດພາບມາກະມາສືບຕໍ່ບ້ານນ້ອງກະເດີຍ ພີ່ນ້ອງເອີຍ ເພາະວ່າບ່າວຊາຍກະບໍ່ໄດ້ເຂົ້າມາດົນ ພີ່ນ້ອງເອີຍ ກະຂໍໂທດຂໍອະໄພ FC ທຸກທ່ານເດີ ທີ່ບ່າວຊາຍບໍ່ໄດ້ໄປນຳອ້າຍບ່າວອານົງເພິ່ນ ເພາະວ່າບ່າວຊາຍກະຄາກ່ຽວເຂົ້າແດ່ ພີ່ນ້ອງເອີຍ ເພາະວ່າບໍ່ມີຄົນກ່ຽວເຂົ້າ ບ່າວຊາຍກໍບໍ່ໄດ້ອັບເດດລົງດອກພີ່ນ້ອງ ເພາະວ່າບ່າວຊາຍກະຄຸມເຂົ້າໃຫ້ມັນແລ້ວ ເພື່ອຢາກມາສານຕໍ່ຫ້ອງນ້ຳບ້ານນ້ອງກະເດີຍແຫຼະພີ່ນ້ອງເອີຍ. ກໍຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງ ເພາະວ່າບ່າວຊາຍບໍ່ໄດ້ອັບເດດ. ອ້າວ ກ່ອນອື່ນກະກາບສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຫຼືວ່າຕ່າງປະເທດ ທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວຊາຍ ກະຂໍມົກຂອບໃຈຫຼາຍໆເດີພີ່ນ້ອງ. ອ້າວ ມື້ນີ້ກະດົນແລ້ວ ບ່າວຊາຍກໍບໍ່ໄດ້ເຂົ້າມາບ້ານນ້ອງກະເດີຍ. ອ້າວ ວັນນີ້ກະໄປກັນເລີຍພີ່ນ້ອງ ມາເບິ່ງ ມາກັບອ້າຍບ່າວອານົງ ແລ້ວກະອ້າຍອີກຄົນໜຶ່ງພີ່ນ້ອງເອີຍ. ອ້າວ ສະບາຍດີອ້າຍ. ສະບາຍດີເດີ ສະບາຍດີເດີ ສະບາຍດີ ອ້າຍອີກຄົນໜຶ່ງເນາະ. ໃໝ່ ພີ່ນ້ອງເອີຍ ເປັນຫຍັງບໍ່ໄດ້ມາ? ໄປກ່ຽວເຂົ້າພີ່ນ້ອງເອີຍ. ກ່ຽວເຂົ້າ. ໂດຍ. ກ່ຽວເຂົ້າບ່າວຊາຍບໍ່ທັນ ພໍດີແລ້ວມື້ວານ. ພໍດີແລ້ວ. ໂດຍ. ຄຸມໃຫ້ມັນແລ້ວ. ໄດ້ຈັກສອບ? ໄດ້ 40 ປາຍ 30 ປາຍນີ້ພີ່ນ້ອງ. ເຂົ້າມັນບໍ່ງາມນະ ມັນເບົາ. 30 ປາຍສອບ. ໂດຍ. ເປັນແບບນາແນວນາໂຄກແດ່. ນ້ຳບໍ່ພຽງພໍ. ໂດຍ. ພີ່ນ້ອງເອີຍເນາະ ເພິ່ນກໍບໍ່ມາດົນ. ຍັງບໍ່ໄດ້ມາດົນ. ມີແຕ່ຕອນນັ້ນເບົາຕຽງມາກໍບອກໃຫ້ເພິ່ນມາແລ້ວ ເພາະວ່າມາກັບແລ້ວກໍມາຖ່າຍຂີ່ລົດຈັກເອົາກໍໄດ້. ໂດຍ. ເຮົາບໍ່ໄດ້ຂີ່ລົດຍາວ ກໍຂີ່ລົດຈັກໄປກັບ ໄປນຳເພິ່ນນັ້ນແຫຼະ ເພິ່ນໄປທາງໃດເຮົາກໍໄປນຳ. ໂດຍ. ໄປພໍໄດ້ເພິ່ນໃຫ້ FC ເພິ່ນຮູ້ ຜູ້ໃຫຍ່ເພິ່ນຮູ້ ເພິ່ນເຫັນ. ໂດຍ. ເຮົາກໍຢາກໄປເຮັດສາຍບຸນແນວໃດເນາະ ແຕ່ທາງນ້ອງເພິ່ນ ຈຳເປັນ ວຽກຈຳເປັນ ກໍເລີຍ ບໍ່ມີໃຜເຮັດ. ກ່ຽວເຂົ້າປົກກະຕິເດີພີ່ນ້ອງເອີຍເນາະ ປະທາງໜຶ່ງ ເສຍທາງໜຶ່ງ. ບັດນີ້ລຸຍໄດ້ບັດນີ້ບໍ່? ບັດນີ້ລຸຍຍາວເລີຍແລ້ວບັດນີ້ ເຕັມທີ່. ໂດຍ. ມາຕະຫຼອດເລີຍແຫຼະພີ່ນ້ອງເອີຍບັດນີ້. ມາຈົນຫ້ອງນ້ຳແລ້ວພີ່. ແລ້ວນີ້ແລ້ວກໍພຸ້ນໄປທາງບ້ານທົ່ງຫວາຍອີກແຫຼະ. ໂດຍ. ເຮືອນນ້ອງນັ້ນ ເຮືອນນ້ອງ ນ້ອງ ນ້ຳຝົນເພິ່ນ. ນ້ຳຝົນ. ໂອ້ ໄດ້ຫຼາຍເຕີບແລ້ວ ບ່າວຊາຍບໍ່ໄດ້ມາດົນພີ່ນ້ອງເອີຍ. ຍັງ ທາງ ຍັງແຕ່ອ້າຍເພິ່ນເຮັດ ທາງໜ້າ ທາງຫຼັງ ອ້າຍບ່າວໂກ້ແດ່ ມາເຮັດກັບອ້າຍບ່າວອານົງ. ກໍແລ້ວແລ້ວເບິ່ງ ແຕ່ເບິ່ງນີ້ຍັງ ເບິ່ງຫ້ອງນີ້ແລ້ວແລ້ວ. ຫ້ອງຕົວນີ້ ຍັງຫ້ອງນີ້ ເຮົາຊິສືບຕໍ່ມື້ນີ້ແຫຼະພີ່ນ້ອງ. ໃສ່ຫ້ອງຕົວນີ້ກໍແລ້ວ ສືບຕໍ່ມື້ນີ້ກໍຄືຊິແລ້ວ ແລ້ວດອກຫ້ອງນີ້. ໂດຍ ຍັງຝາໜຶ່ງເບິ່ງນີ້. ບ່າວຊາຍບໍ່ມາດົນຈົນຊິແລ້ວລະຫ້ອງນ້ຳ. ນ້ອງກະເດີຍບໍ່ຢູ່ມື້ນີ້. ນ້ອງກະເດີຍບໍ່ຢູ່ ເກັບກາເຟບໍ່? ກິນກາເຟແລ້ວ ຫາເງິນແຫຼະ ຊ່ວງນີ້ເອີ້ນວ່າຊ່ວງຫາເງິນ. ໂດຍ. ໝົດຈັກໜ່ອຍກາເຟແລ້ວກໍບໍ່ມີແລ້ວ ພີ່ນ້ອງເອີຍ. ມັນຊິໝົດແລ້ວກາເຟກໍ. ເບົາຕູນ ນ້ອງບອງ ທີມງານ ທາງບໍ່ເຈັບ ສັ່ງໄປພຸ້ນ ພີ່ນ້ອງເນາະ ໄປປາກເຊບໍ່? ເມືອເຊ. ໄປປາກເຊ ໄປຊື້ຫຍັງ ເພິ່ນຊື້ເຄື່ອງຊື້ຂອງ ພານ້ອງບອງໄປ. ໂດຍ. ເລີຍວ່າບ່າວໂນວ່າຊິພາເພິ່ນມາເຮັດຕົວນີ້ແລ້ວມັນແລ້ວ. ໂດຍ. ແຕ່ວ່າເພິ່ນພາໄປຊື້ຕູ້ຊັກຜ້າບໍ່ ທາງຜູ້ໃຫຍ່ເພິ່ນບອກ. ຊື້ເຄື່ອງ ຕູ້ຊັກຜ້າ ຕູ້ປັ່ນເຄື່ອງປັ່ນຂອງນີ້ແຫຼະ. ໂອ້. ໃສ່ເຄິ່ງພໍດີໂລດ ປູນ. ສົມເຮັດ ຊິແລ້ວປະມານ ແຕ່ວ່າຄຸມກໍບໍ່ ສອງສາມມື້ແລ້ວ. ສາມມື້ ສາມມື້. ສາມມື້ແລ້ວ ເພາະວ່າຊິເທເລີຍ ເທແລ້ວກໍຈົບ ມັນບໍ່ມີຫຍັງແຫຼະ. ເອົ້າ ຫີນນີ້ເອົາມາຕອນໃດອີກ ໃຜເອົາມາ? ສັ່ງເບົານັ້ນ ຈືດເພິ່ນເອົາມາໃຫ້. ບໍ່ຈືດ. ຈ້າງເພິ່ນ 100,000 ຊື້ ໄປຊື້ແຮ່. ມື້ນັ້ນຢ້ານບໍ່ມີລົດມີລໍ້. ມື້ນັ້ນກໍຕັກເອົາໄດ້ມື້ນັ້ນ. ຕັກສາຍ ບໍ່ມີລົດ ບໍ່ມີຄົນຂັບລົດນັ້ນ ກໍເລີຍຕັກ. ຕັກເອົາ. ໂດຍ. ສ່ຳໃດຊິເອົາ ເອົາໂລດ. ສ່ຳໃດຊິເອົາແລ້ວ. ໂອ້. ຫຼາຍເຕີບເລີຍ ຫຼາຍກວ່າລົດອີກໄດ໋ເພິ່ນວ່າ. ເອີ ແມ່ນແຫຼະ ເຮົາສອງຄົນຕັກ. ຕັກສອງຄົນ. ບໍ່ໄດ້ຖ່າຍຄລິບຊ້ຳ. ໂດຍ. ນັ່ງຕັກສາຍກໍເລີຍບໍ່ໄດ້ຖ່າຍເລີຍ ບໍ່ໄດ້ຖ່າຍໃຫ້ FC ເບິ່ງຊ້ຳ. ຕັ້ງກ້ອງຈັບໜ້ອຍໜຶ່ງ ແລ້ວກໍຕັກ ຈັບໜ້ອຍໜຶ່ງກໍຕັກນັ້ນ ປ່ຽນ. ມີແຕ່ເອົາຕອນລົງໄດ້ຖ່າຍໃຫ້ເບິ່ງ. ຊ່ອງກໍຜ່ານແລ້ວເດ້ ກຽມລົງຄລິບ ພີ່ນ້ອງເອີຍເນາະ. ຊ່ອງບ່າວຊາຍເພິ່ນ ຜ່ານແລ້ວ. ຂອບໃຈ FC ຫຼາຍໆ ທັງ FC ບ່າວອະນົງ ບ່າວໂກ ເພິ່ນ ບ່າວຕູນ ຂອບໃຈຫຼາຍໆ. ແຕ່ກໍໄປເອົາໃສ່ລົງຊ່ອງອ້າຍຫັ້ນ ຊ່ອງຕົວນັ້ນມັນໃຫຍ່ແດ່. ໂດຍ. ເພາະວ່າຊ່ອງບ່າວນົງກອກຂໍ້ມູນໃສ່ນັ້ນ ອີເມວບ່າວຊາຍເລີຍ ພີ່ນ້ອງເນາະ. ໂດຍ. ມີແຕ່ ຈັບດີໆຕິວະ ກ້ອງອີກສອງເດືອນ ເພິ່ນຊິນັ້ນ. ຈັບດີໆ ກ້ອງມັນຊື່ໆ ເອີ ເພາະວ່າ ມີແຕ່ເຂົ້າຊ່ອງໃຫຍ່ເນາະ. ຊ່ອງຕົວນັ້ນກໍ ຄັນຊິລົງກໍລົງໄດ້. ໂດຍ. ບໍ່ເປັນຫຍັງດອກ ແຕ່ວ່າເຮົາບໍ່ມີຄລິບຊິລົງ. ໂດຍ. ເອົາລົງຊ່ອງໃຫຍ່ອ້າຍເລີຍ ເອົາໃຫ້ຕົວນັ້ນເພິ່ນ ໃຫ້ບ່າວຊາຍເພິ່ນ ເພາະວ່າຊິເຊື່ອມອີເມວປຶບ ເຊື່ອມອີເມວບ່າວຊາຍແລ້ວ ຄລິບເກົ່າບ່າວນົງຊິລົບໝົດ ພີ່ນ້ອງເອີຍເນາະ. ບ່າວຊາຍລົບເລີຍເດ້. ນັ້ນແຫຼະ. ໂດຍ. ມັນຊິລົບໝົດ. ໂດຍ. ມີແຕ່ ມັນຊິເປັນແຕ່ຄລິບເຈົ້າເລີຍບັດນີ້. ໂດຍ. ຈະລົງແບບພິເສດເລີຍໂລດ. ຄລິບແລກເລີຍເດ້ພີ່ນ້ອງເອີຍ ຖ້າລົງກະ ເກັບຫຼຽນບັດນີ້. ໂດຍ. ມີແຕ່ລໍພິນມາ ເພາະວ່າກອກຂໍ້ມູນໃຫ້ຮຽບຮ້ອຍແລ້ວ. ໂດຍ. ມີແຕ່ລໍພິນ ຂໍພິນ ຂໍພິນປະມານສີ່ເທື່ອ ຂໍຖ້າບໍ່ໄດ້ຈຶ່ງວ່າກອກຢືນຢັນຕົວຕົນເລີຍ. ໂດຍ. ໂດຍພາສປອດ ພາສປອດເພິ່ນກໍມີແລ້ວ ຍັງດົນຕິ ບໍ່? ພາສປອດເນາະ. ເອີ ກຳນົດ ຍັງດົນຢູ່ 10 ປີພຸ້ນໃດ໋. 10 ປີພຸ້ນບໍ່? ໂດຍ. ເອີ ມັນໃຊ້ໄດ້ຢູ່ນັ້ນ. ໄດ້ພັດ ໂດຍ. ພໍແລ້ວບໍ່ສ່ຳ? ຍັງແລ້ວ. ປຸ້ນເດ້ ເອົາອີກ ເອົາ ມັນຈາງນີ້ເບິ່ງ ມັນຈາງ. ຄືມັນຍັງອັນນັ້ນເນາະ. ມັນຊິແຕກ ຈາງ ພີ່ນ້ອງເອີຍ. ຈັກໜ້ອຍຕອນແລງເຂົ້າໄປເບິ່ງ ແຕ່ເຈົ້າບໍ່ທັນເຫັນ ບໍ່ທັນເຫັນເນາະ. ຍັງ. ອັນນັ້ນບ່ອນເຮືອນບ່າວຕູນ. ໂດຍ ຍັງ ຍັງ. ຊິເຮັດເຮືອນບ່າວຕູນ ຕອນແລງ ໂດຍ ຊິເຂົ້າໄປ ຕອນແລງ. ບັດຊິເມືອແລ້ວກໍແວະເບິ່ງ ອັບເດດໜ້ອຍໜຶ່ງ. ໂດຍ. ແຕ່ບ່າວຕູນຊິມາຄ່ຳ ພີ່ນ້ອງເອີຍ ແຕ່ເຊພຸ້ນ. ເມືອເຊ. ແຕ່ເຮົາກໍເຮັດໝົດຕົວນີ້ ເຮົາກໍກັບ. ໂດຍ. ໂບກໝົດໜ້ອຍໜຶ່ງ ເຈົ້າກໍເມືອເລີຍ. ບ່າວໂກນີ້ແຊັດມາຢູ່ ພີ່ນ້ອງເອີຍ. ເຫັນເພິ່ນແຊັດຢູ່. ແຊັດຢູ່ບໍ່? ເພິ່ນມາບໍ່ຢູ່ນີ້? ຍັງບໍ່ໄດ້ຖາມ. ເພິ່ນໄປໃສ? ເພິ່ນຖາມມີແຕ່ວ່າໄປໃສນະ ເພິ່ນບໍ່ໄດ້ວ່າ ເອີ ຊິມາບໍ່ ມີແຕ່ວ່າເພິ່ນວ່າໄປທາງໃດທາງນີ້ ມື້ນີ້ກໍມາໃສ່ເຮືອນນ້ອງກໍເລີຍຄືເກົ່າ. ໂດຍ. ບ່າວຊາຍກໍດົນແລ້ວບໍ່ໄດ້ເຂົ້າມາ ພໍດີເປັນທິດ. ໄດ້ແຫຼະ ທິດ 10 ພໍດີຖືກຢູ່ໃສ 8 ມື້. 8 ມື້ເຕັມ. 8 ມື້ ເຂົ້າມານີ້ 8 ມື້ 9 ມື້ແລ້ວເພິ່ນ ແຕ່ມື້ຜູກແຂນພຸ້ນ. ໂດຍ. ຕື່ມໄປນຳ ເຈັບຄໍແດ່. ກໍເລີຍຄຸມຊະ. ໄປເອົານ້ຳໄປມາ. ເອົານ້ຳເດີ. ເອີ ຕັກນ້ຳເດ້ ໃສ່ຄຸໃຫຍ່ເດ້. ນ້ຳ. ອຸ້ຍ ທາງນີ້ເນາະ. ນີ້ທາງນີ້ ຕັກນ້ຳໃສ່ຄຸໃຫຍ່. ນ້ອງກະເດີຍບໍ່ໄດ້ຢູ່ພີ່ນ້ອງເອີຍ. ໂອ້ ທໍ່ນີ້ໄປໃສເດ້ເນາະ? ນ້ອງກະເດີຍໄປເກັບກາເຟ. ວານນີ້ຂຶ້ນເຮືອນນ້ອງຮານກະບໍ່ໄດ້ໄປ ນ້ອງກະເດີຍບໍ່ມີລົດພີ່ນ້ອງເອີຍ. ມື້ວານນີ້ຂຶ້ນເຮືອນບໍ່? ຂຶ້ນບ້ານ ຂຶ້ນບ້ານ ບ້ານໃໝ່ນ້ອງຮານ ແຕ່ວ່າບໍ່ໄດ້ໄປ ນ້ອງກະເດີຍ. ໃສ່ນ້ຳ ນ້ຳໄຫຼທາງພຸ້ນບໍ່? ນ້ຳໄຫຼ ນ້ຳໄຫຼບໍ່? ເປີດນ້ຳ ດົນມັນບໍ່ໄດ້ມາ. ຊື້ສອງອັນແລ້ວເນາະ. ຮະ? ວ່າໂບກສອງຄົນແລ້ວວ່າດຽວນີ້ ສອງຄົນແລ້ວ ມັນຈັ່ງໄວ. ມາລ້າງກໍໄດ້ດອກ ໃສ່ເລີຍ. ເຂົາເກັບໄດ້ເດ້ກາເຟຢູ່ນີ້ເນາະ. ແລ່ໝົດເລີຍ. ເກັບແຕ່ມື້ໃດນີ້? ໄປ. ບໍ່ຫຼາຍໂພດເດີ. ຮະ? ໃສ່ຫຼາຍໆບໍ່? ພໍດີ. ໃສ່ອີກ ໝົດເລີຍເຫຼາະ? ໝົດເລີຍ. ມື້ນັ້ນມັນແຂນມັນແບບມັນຕົກເວລາເຮົາ ລອງໄດ້ຕົວນີ້ ກໍຄໍເດ້. ນ້ອງກະເດີຍມື້ນັ້ນກໍຄໍເຫຼັກຕົວນີ້ ຕົວນີ້ຫວາ? ສີ່ປອກວ່າເພິ່ນເຮັດໄວ້ແຕ່ດົນແລ້ວ ປອກ ປອກເກົ່າ ແຕ່ວ່າ ເກົ່າເຂົາ ໂດຍ ແຕ່ວ່າອັນນີ້ເຮົາເຮັດເອງ ປະສົມແລ້ວແຫຼະ ເອົາປະ ມັນຈຶ່ງໄວ ເພື່ອດູດ ຊ້ຳມັນດູດ ຜູ້ໃດເອົາກະຈົກຕອນໂດດເຄ່ຍ ເຄ່ຍມັນຈຶ່ງໄວ. ເຄ່ຍຢູ່ກາງເນາະ. ເຄ່ຍຢູ່ກາງ ມັນຈຶ່ງໄວ. ດົນເດ້ ເພິ່ນເຮັດພ້າວພີ່ນ້ອງເອີຍເນາະ. ພ້າວແລ້ວ. ເອົານ້ຳໃສ່ອີກ ຍັງ ຕາມເບິ່ງ ຕາມໄປ ໃສ່ຄຸ. ມື້ນີ້ມາສາມອ້າຍນ້ອງພີ່ນ້ອງເອີຍເນາະ. ມາສາມ ຜູ້ນີ້ນ້ອງຫຼ້າ ນ້ອງຜູ້ທີສາມ ຜູ້ທີສີ່ເສຍແຫຼະພີ່ນ້ອງເນາະ ແລະຜູ້ທີສອງນ້ອງສາວ ບ່າວນົງທີ່ເກີດອຸບັດຕິເຫດນີ້ແຫຼະ ສາວຜູ້ດຽວໜຶ່ງເນາະ. ໄປເປັນທີມງານເລີຍແຫຼະບັດນີ້. ດຶງເພິ່ນມາເຮັດນຳພີ່ນ້ອງເນາະ ຖ້າເພິ່ນຢາກເຮັດ ແລະຢາກເປັນສາຍບຸນ ແລ້ວຢາກເປັນຢູທູບເບີກໍແລ້ວແຕ່ພີ່ນ້ອງເອີຍເນາະ. ບ່າວນົງດຶງມາ ວ່າພໍໄດ້ບໍ່ ກໍພໍໄດ້ຈຸນເຈືອຊື່ພີ່ນ້ອງເນາະ ພໍໄດ້ຊື້ແນວຢູ່ແນວກິນເພິ່ນນະ. ເພິ່ນວ່າເຮົາທັງໄດ້ ທັງໄດ້ບຸນເນາະ. ກໍທັງໄດ້ ຊ່ວຍເຫຼືອ ເພິ່ນວ່າເຮັດແບບສຸດຈະລິດ. ເອົາຢູ່ກາງກ່ອນ ເຄ່ຍໂລດ ເຄ່ຍຄືກາງ ເອີ ກັບໄປກັບມາຢູ່. ສວນບໍ່ໄດ້ເດ້ ສວນ ບໍ່ໄປດອກສວນ. ມັນຈູບນະ ເຖິງນ້ຳເນາະ. ເລື່ອງປະສົມອັນນີ້ມີແຕ່ກະຈົກເອົາແຫຼະ ບໍ່ຫັນໜັກດອກ ຕຸຕິຕຸຕິ. ບໍ່ວ່າປະສົມບາດນີ້ກໍເຈັບຄໍອີກ ບ່າວຊາຍເພິ່ນພີ່ນ້ອງ. ຄືມື້ນັ້ນຫັ້ນແຫຼະ ມາແລກໆ ມື້ແລກໂລດ ແລກເຈັບເລີຍ. ເມື່ອນອນຕື່ນຂຶ້ນມາພໍດີບິດຄໍບໍ່ໄດ້ເລີຍ. ມື້ນີ້ຊິບໍ່ເປັນຫຍັງ ແຕ່ວ່າເຄີຍແລ້ວເດ້ ຕອນນັ້ນຍັງມາໃໝ່ໆຢູ່ ນີ້ຊິນ. ນີ້ເຂົາກິນກາເຟບໍ່? ສະບາຍດີ ເຮັດຫຍັງ? ເກັບກາເຟບໍ່? ເກັບແລ້ວບໍ່? ວ່າແດງແຕ່ກາເຟພຸ້ນ. ອໍ ໄວເນາະ. ຮັບຈ້າງບໍ່ ຫຼືເກັບກາເຟເອງ? ກາເຟເອງບໍ່ນີ້? ໂອ້ ອິ້ວເອົາບໍ່? ພີ່ນ້ອງເອີຍ ເພິ່ນເກັບກາເຟເພິ່ນ ຊາວສວນກາເຟນີ້ ໄດ້ດີເດ້ພີ່ນ້ອງເອີຍ ປີນີ້. ຖ້າໃຫ້ບ່າວຊາຍເພິ່ນໄປເບິ່ງກ່ອນ ເອົານ້ອງເຂົ້າໄດ້ບໍ່? ໂອ້ ສະບາຍດີ ສະບາຍດີແມ່ເຖົ້າ ໄດ້ບໍ່? ໂອ້ ເກັບຊອຍຕິ? ເກັບຊອຍ. ໂລເທົ່າໃດນີ້? ໂລ 10,000. ໂລ 10,000. ໂອ້ ຊິເຊົາເປັນຢູທູບແລ້ວພີ່ນ້ອງເອີຍ ຄັນໂລ 10,000 ນີ້ເນາະ. ໂອ້ ງາມອີ່ຫຼີ ກາເຟແມ່ເຖົ້າບໍ່ນີ້? ຮະ? ອັນຢູ່ຂ້າງກາເຟ ອັນບໍ່ເຈົ້າຂອງ. ແມ່ເຖົ້າມາຮັບຈ້າງ. ໂອ້ ໄດ້ຈັກສອບແລ້ວແມ່ເຖົ້າ? ສອບດຽວ. ແຕ່ເຊົ້າພຸ້ນບໍ່? ເອີ ສອບໜຶ່ງ ສອບໜຶ່ງກໍໄດ້ເດ້ 50 ໂລເນາະ. ບໍ່ຮອດ 50 ໂລ. ເທົ່າໃດ? ມີ 40 ໂລ. 40 ໂລ. ໂອ້ 40 ໂລ ກໍໄດ້ເດ້ 40 ໂລ. ໂລເທົ່າໃດບໍ່ເອື້ອຍ? ໂລເທົ່າໃດຈ້າງເພິ່ນ? 2,500. ເອີ ລົງເດ້ເນາະ ແຕ່ກີ້ 3,000 ພີ່ນ້ອງເອີຍ ດຽວນີ້ລົງແລ້ວ ແຮງກາເຟເບິດກໍແຮງລົງເນາະ. ຫຼາຍບໍ່ຄົນມາເກັບ? ສອງຄົນ. ສອງຄົນເຈົ້ານີ້ບໍ່? ປາໂທ້ ຄືວ່າຫຼາຍຄົນ ເກັບສອງຄົນ ຄືບໍ່ຈ້າງເຂົາຫຼາຍໆ? ເຂົາບໍ່ຢາກເກັບ ມັນບໍ່ມາກ. ມັນບໍ່ມາກບໍ່ນີ້? ບໍ່ມາກໄດ້ຫວາ ເຕັມກົກເຕັມກົກຢູ່ນີ້ພີ່ນ້ອງເອີຍ. ເອີ ແຮງຫຼາຍ. ໄດ້ຈັກສອບແລ້ວອິ້ວ? ໄດ້ 10 ສອບ. 10 ສອບ. ເອົາໄວ້ໝົດແລ້ວ ແດດມັນແຫ້ງໝົດແລ້ວບໍ່? ຍັງ. ຍັງທັນແຫ້ງ. 10 ສອບ. ໂອ້ 10 ສອບພີ່ນ້ອງເອີຍ ສອບໜຶ່ງມີແຕ່ 30 ໂລ. 10 ສອບກະ 300. ບາງເທື່ອບໍ່ເຖິງກໍມີນະ ສອບນ້ອຍ. ຫື? ສອບນ້ອຍ. 30 ໂລ. ປີກາຍໄດ້ເທົ່າໃດ ເອື້ອຍໄດ້? ນັບເປັນຮ້ອຍ. 100 ລ້ານ. ປາໂທ້ ປີກາຍໄດ້ 100 ປີນີ້ຊິບໍ່ໄດ້ບໍ່ສອງ? ບໍ່. ຮະ? ປີກາຍ ບໍ່ມາກ. ປີນີ້ບໍ່ມາກ? ບໍ່. ໂອ້ ປີກາຍມາກກວ່ານີ້ບໍ່? ກວ່ານີ້. ປາໂທ້ ພີ່ນ້ອງເອີຍ ກາເຟນີ້ ລາຍໄດ້ຂອງຊາວສວນເນາະ ປີໜຶ່ງແສນກວ່າບາດຕໍ່ຄອບຄົວ ພີ່ນ້ອງເອີຍເນາະ. ຄອບຄົວໜຶ່ງໃດ໋. ຄັນນີ້ກໍຫຼາຍປີກາຍຫັ້ນ. ໜີ້ອີກ ໜີ້ຫຍັງອີກ? ໜີ້ກາເຟ ເອົາໃສ່ປຸ໋ຍນີ້ບໍ່? ບໍ່ນາ. ໜີ້ເຮັດເຮືອນ? ເຮືອນກໍຍັງບໍ່ທັນໄດ້ເຮັດນະ. ເພິ່ນກໍໂລະເບິດລະ. ເຫັນນັ້ນເອື້ອຍຢູ່ໃສ? ຫ້ວຍດຳນີ້ຕິ? ຫ້ວຍດຳບໍ່? ແມ່ນ. ເອີ ໃກ້ໆເຮືອນບ່າວຕູນບໍ່? ຕູນເບິ່ງເທິງ ເຮົາເບິ່ງລຸ່ມ. ໂອ້ ເປັນພີ່ນ້ອງກັນຕິ? ພີ່ນ້ອງບ່າວຕູນ ພີ່ນ້ອງ. ປາໂທ້ເນາະ. ອັນນີ້ເພິ່ນວ່າບໍ່ດົກເດ້ພີ່ນ້ອງ ຄັນດົກອີກສ່ຳໃດເນາະ. ນີ້ ໂອ້ ສ່ຳນີ້ດົກ ນີ້ ເບິ່ງພຸ້ນ ຕອນຕະກີ້ດົກບໍ່? ຈັກປີແລ້ວນີ້ເອື້ອຍປູກນີ້? ຈັກຄືກັນ ໂຕນີ້ຂອງອັນນັ້ນ ບ້ານໂນນເຮນຫັ້ນ. ເຈົ້າຊື້ບໍ່? ເທົ່າໃດຊື້ນີ້? 20 20 ລ້ານ. ຈັກປີລະຊື້? ກໍແຕ່ທຳອິດຂຶ້ນຢູ່ນີ້ອັນນັ້ນ. ໂອ້ 20 ລ້ານຕະກີ້ແພງເດ້ເນາະ. ໄດ້ອີກຕາໜຶ່ງບໍ່ນີ້? ໄດ້ຮອດລວມຮອດສາມຄອບຄົວແຫຼະ. ສາມຄອບຄົວບໍ່ນີ້? ສາມ. ສາມຄອບຄົວຫັ້ນປັນກັນແມ່ນບໍ່? ແມ່ນ. 100 ລ້ານຫັ້ນ ຫຼືວ່າແຕ່ເຈົ້າຜູ້ດຽວໄດ້ 100 ລ້ານ? ຂ້ອຍຜູ້ດຽວນະ. ໂອ້ ປີໜຶ່ງແສນກວ່າບາດພີ່ນ້ອງເອີຍ 100 ລ້ານ. ແຕ່ວ່າຜູ້ໃດມີສວນກໍຜູ້ນັ້ນໄດ້ເນາະ ຜູ້ໃດບໍ່ມີສວນກໍບໍ່ໄດ້ພີ່ນ້ອງ ປີໜຶ່ງແສນກວ່າບາດ. ແຕ່ຜູ້ໃດມີສວນແບບນີ້ກໍໄດ້ ຊ່ວງນີ້ຊ່ວງກາເຟຢູ່ທາງຝັ່ງລາວລາຄາດີແດ່ພີ່ນ້ອງເອີຍເນາະ. ເມືອນີ້ເມືອອີວເນາະ ເອື້ອຍເນາະ. ເມືອອີວ ເອື້ອຍອີວແລ້ວກໍຕາກ ຕາກແລ້ວກໍຈຶ່ງຍັດໃສ່ກະສອບ ຍັດໃສ່ກະສອບຈຶ່ງໄປຂາຍພີ່ນ້ອງເນາະ ເພິ່ນມາຂາຍ ພໍ່ຄ້າຄົນກາງມາຊື້ ຮັບຊື້ພີ່ນ້ອງເນາະ. ຫຼາຍຂັ້ນຕອນໃດ໋ ສ່ຳຊິໄດ້ແນວນີ້ ນີ້ເກັບແນວນີ້ກໍເມືອ ແລ້ວກໍມາອີວ ຄືເຫັນວານນີ້ແຫຼະ ບ່າວນົງເບິ່ງໃນຊ່ອງບ່າວນົງພີ່ນ້ອງເນາະ ເຫັນແບບນັ້ນແຫຼະ ອີວແບບນັ້ນແຫຼະ ອີວແລ້ວກໍໄປຕາກ ໄປລ້າງບັດນີ້ເນາະ. ລ້າງ ລ້າງຈຶ່ງຕາກ ເພິ່ນວ່າ ຕາກແລ້ວມັນແຫ້ງແລ້ວຈຶ່ງຍັດໃສ່ກະສອບ ຈຶ່ງວ່າເອົາໄວ້. ປີໜຶ່ງແສນກວ່າບາດ ບາງຄັ້ງຄົນສວນຫຼາຍແດ່ກໍ 200,000 300,000 400,000 ບາດກໍມີພີ່ນ້ອງເອີຍເນາະ. ມີແຕ່ໜ້ອຍດຽວ. ນີ້ໜ້ອຍດຽວບໍ່ນີ້? ໜ້ອຍ. ບາຍ 100 ລ້ານໜ້ອຍດຽວ ປີໜຶ່ງ 100 ລ້ານ ຫາໃສພີ່ນ້ອງເອີຍ. ປຸຍໄດ້ໃສ່ຢູ່ບໍ່? ບໍ່. ນັ້ນ ປຸຍກໍບໍ່ໄດ້ໃສ່ ມີແຕ່ເສຍຫຍ້າອະນາໄມຊື່ ແມ່ນບໍ່? ແມ່ນ. ເອີຍ ໄດ້ປີໜຶ່ງ 100 ລ້ານ. ໃສ່ໃຫ້ ໃຫ້ລູກສາວເດ້ ມື້ນັ້ນກໍເຫັນຢູ່ ລູກສາວລະມາເກັບກາເຟ. ລູກສາວກໍລູກສາວຂີ້ຄ້ານ. ເອີຍ ບໍ່ໄດ້ຄ້ານດອກເນາະ. ເອົາມາກິນກາຟົງກາເຟພີ່ນ້ອງເອີຍ. ເອົາ ຂອບໃຈຫຼາຍເດີ ໄດ້ສອງສອບ ເພິ່ນເກັ່ງເຕີບແມ່ເຖົ້າເນາະ ສຸດຍອດ ຍົກໂປ້ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ແລ້ວ. ກິນເຂົ້າຮຽບຮ້ອຍພີ່ນ້ອງເອີຍເນາະ. ນີ້ແຫຼະວິຖີຊີວິດ ຄືເອີ້ນວ່າທາງລາວໃຕ້ ເຮັດສວນເຮັດມອນພີ່ນ້ອງເອີຍເນາະ. ເປັນຫຼັກເປັນແຫຼ່ງ ເຂົາເຈົ້າກະເຮັດສວນ ກໍຖືວ່າລາຍໄດ້ດີພີ່ນ້ອງເອີຍເນາະ. ຖ້າຜູ້ໃດມີສວນກະປີໜຶ່ງໄດ້ແສນກວ່າບາດ 200,000 ບາດ 300,000 ກໍມີເນາະ 400,000 ຍັງມີນະ 400,000 500,000 ນີ້ ບາງຄອບຄົວທີ່ເຂົາເຮັດຫຼາຍພີ່ນ້ອງເອີຍເນາະ. ເອົານ້ຳບົດແລ້ວບໍ່? ໂດຍ. ກາຟົງກາເຟເພິ່ນມື້ໜຶ່ງ. ເອົາໂລດ ເອົາໂລດ ລຸຍໂລດ ຄົນລະເບື້ອງໂລດນີ້ ມັນຂຶ້ນງ່າຍພີ່ນ້ອງເອີຍ. ພຸ້ນນີ້ນ້ອງຊາຍຜູ້ນີ້ຊິນັ້ນແດ່ ຊິເປັນແດ່ຜູ້ນີ້ ເພິ່ນເຄີຍເຮັດເດ້. ຕົວນີ້ນະ ບໍ່ແມ່ນ ມັນແລ້ວໂພດ. ແລ້ວ ແລ້ວໂພດ ນະ. ບໍ່ ມັນອີຫຍັງຄືລະ ມັນນ້ຳມັນບໍ່ແລ້ວ ມັນແລ້ວມັນຄັກ ຄັນແລ້ວ ນີ້ຍັງແຂນເດ້ນີ້ຫັ້ນ. ແລ້ວ ແລ້ວກວ່ານີ້ພໍດີ. ໃສ່ນ້ຳບໍ່? ໃສ່ຫຼາຍໂລດ ບ່າວຊາຍ. ເອົາແຕ່ດິນຕິ ເອົາແຕ່ອັນ ແຕ່ລຸ່ມຂຶ້ນເທິງ. ມັນ ເຈົ້າກໍເອົາກະຄູຫຍັບໄປພຸ້ນ ມັນຊິເກະກະເດ້. ໂອເຄ. ຄຸມແລ້ວນີ້. ຕົວນີ້ເດ້ ເບິ່ງນີ້ນີ້ ໃກ້ແລ້ວດອກ ຄາວດຽວ. ອ້າຍໂບກຕົວນີ້ຢູ່ຄາວດຽວ. ແຕ່ມັນຄ່ຳແລ້ວນະ ອ້າຍໂບກນີ້. ຄ່ຳ. ເອົາແຕ່ລຸ່ມໂລດ ແບບນີ້ເບິ່ງ ເອົາມາ ຊິສອນເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນບໍ່ທັນຊ່ຽວຊານປານໃດເພິ່ນ. ນີ້ເຫັນບໍ່ ນີ້ມັນຢາກນັ້ນ ນີ້ເຫັນບໍ່ ໃນນີ້ ປຶບ ປຶບ ນີ້ເຫັນບໍ່ ນີ້ ນີ້ ຈັບປັບໂລດ ລີດຂຶ້ນນັ້ນ ເຫັນບໍ່ ນີ້ ປັບ ປັບ ນີ້ ນີ້ ລີດຂຶ້ນເລີຍໂລດ ນີ້ ເຫັນບໍ່. ເພາະເຮົາກໍ່ບໍ່ພຽງເດ້ ມັນຊິສະດຸດໜ້ອຍໜຶ່ງກໍຢ່າມັນ ເຫັນບໍ່. ໂດຍ. ເທົ່າດຽວ ພີ່ນ້ອງເອີຍ ນີ້ ຈະຮີດຂຶ້ນໂລດ ໂອ້ ຍາກຫຍັງ ເທົ່າດຽວ ເບິ່ງ ທຸບອອກກ່ອນ. ໂນ່ນເນາະ. ໃສ່ ເອົາ ອັນນັ້ນເດ້ ມູນນັ້ນເດ້ ມື້ນັ້ນມູນ. ຊິໄດ້ອອກໝົດຫັ້ນແຫຼະ. ເປີດເທເນາະ. ນີ້ແກະອອກໝົດ ເພາະມັນຊິສູງກວ່າຕົວນີ້ເດ້. ສູງກວ່າຝາປະຕູນີ້. ນີ້ ແງະຫຍັງ ແບບນີ້ໂລດເດີ. ນີ້ ເຮັດອັນນີ້ ບໍ່ໄດ້ ມັນຫຼຸບ ເຮົາກະຈັບປັບມັນ ນີ້ ໃສ່ ນີ້ ນີ້ ເຫັນບໍ່ ນີ້ ໂອເຄ. ໂດຍ. ເອົາ ໄປຕັກເອົາ ສອນເພິ່ນ ພີ່ນ້ອງເອີຍ ດຽວກໍເປັນດອກ ເອົາຂຶ້ນໃຫ້ໄວໂລດ ປຸບ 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 ລະ. ຕົວນັ້ນມັນແຕກບໍ່? ເບົາໂກເຮັດ ແຂນໂພດ ເອົານ້ຳໃສ່ອີກ. ມັນແຂນ ເອົາ ໂອເຄ ພີ່ນ້ອງເອີຍ ມັນຍືດມັນຍາວເລີຍ ຊິປິດຄລິບໃຫ້ທາງເບົາຊາຍເພິ່ນເລີຍ ພີ່ນ້ອງເອີຍເນາະ. ກະ ມານັ່ງກ່ອນ ເຈົ້າຂອງຊ່ອງຄາວດຽວ ຢູ່ນີ້ ນັ່ງກ່ອນ ເອົາ ພີ່ນ້ອງເອີຍເນາະ ເພິ່ນກະຢາກຕັ້ງໃຈເຮັດຄລິບເນາະ. ໂດຍ. ກໍເປັນກຳລັງໃຈໃຫ້ທາງນ້ອງຊາຍບ່າວນົງແດ່ເດີ ພີ່ນ້ອງເນາະ. ຜູ້ນັ້ນກໍບາງທີກໍບ່າວນົງກໍຊິຕັ້ງຊ່ອງໃຫ້ແຕ່ເບິ່ງກ່ອນ ພີ່ນ້ອງເນາະ. ໂດຍ. ແຕ່ເຮົາກໍປະຫວັດເພິ່ນກ່ອນ ເພາະວ່າເພິ່ນກໍມີປະຫວັດມາ ພີ່ນ້ອງເນາະ. ໂດຍ. ປະຫວັດທີ່ເອີ້ນວ່າ ເພິ່ນກໍໂສດບາດນີ້ ພີ່ນ້ອງເອີຍ. ໂສດຕອນນັ້ນ. ຕອນນັ້ນມີລູກມີເມຍ ແຕ່ວ່າ ໂດຍ ບ່າວນົງກໍຊິຖາມເພິ່ນລະອຽດໃນຊ່ອງບ່າວນົງພຸ້ນແຫຼະ ພີ່ນ້ອງເນາະ. ກໍຝາກເປັນກຳລັງໃຈທາງບ່າວຊາຍເດີ. ໂດຍ. ຊິຕັ້ງໃຈເຮັດຄລິບບາດນີ້ ຊິມາ ມາຕະຫຼອດເລີຍແຫຼະບາດນີ້. ແລ້ວວຽກແລ້ວງານແລ້ວເນາະ. ແລ້ວ. ເອົາ ກະປິດຄລິບບາດນີ້. ກະຂໍຂອບອົກຂອບໃຈເດີ. ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວທີ່ເຂົ້າມາຊ່ອງ ຕິດຕາມຊ່ອງບ່າວຊາຍ Channel ກະໃຫ້ມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງຄວາມປາດຖະໜາ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີພີ່ນ້ອງ ໃຫ້ຢູ່ໃຫ້ເຢັນເປັນສຸກ ສາທຸ. ສາທຸ. ໂອເຄ ພີ່ນ້ອງເອີຍເນາະ. ບາຍເດີພີ່ນ້ອງ. ຄລິບນີ້ກະຈົບພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍ ສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.